ອ້າວ ໄຟໄໝ້ເຮືອນແມ່ເຖົ້າແອ່ງເດີ ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ ໄໝ້ຕອນບ່າຍ 3 ໂມງເດີນີ້ ແຕ່ການໄໝ້ຍັງຄາດຄະເນບໍ່ໄດ້ ຄາດວ່າລັດວົງຈອນເນາະ. ດຽວນີ້ປະສານລົດດັບເພີງກຳລັງມາຮອດເດີ. ແມ່ເຖົ້າເພິ່ນກໍໄດ້ແຕ່ຊຸດຂາຂີງ ພໍ່ແມ່ພີ່ນ້ອງເອີຍ ເປັນແນວໃດກໍຊ່ອຍເຫຼືອເພິ່ນແດ່ເດີ ເຮັດແນວໃດແຫຼະເນາະ ເພື່ອຊິໄດ້ເຮືອນຫຼັງໜຶ່ງກໍພໍແຮງ ພໍ່ແມ່ພີ່ນ້ອງເອີຍ. ຫາຈົນວ່າຈົນເຖົ້າພຸ້ນລະ ແຕ່ນ້ອຍຈົນເຖົ້າ ເພື່ອຊິໄດ້ເງິນ ພໍ່ແມ່ພີ່ນ້ອງເອີຍ ມາເຮັດເຮືອນ. ວັນນີ້ກໍເຫຼືອແຕ່ຄວາມຊົງຈຳຊື່ໆ ຊ່ອຍເຫຼືອເພິ່ນແດ່ເດີ ພໍ່ແມ່ພີ່ນ້ອງ. ສຳບາຍດີພໍ່ແມ່ພີ່ນ້ອງ ກະເຫັນຂ່າວໄຟໄໝ້ເນາະ ຢູ່ທາງບ້ານຕາແລວ ໄຟໄໝ້ເຮືອນແມ່ເຖົ້າເກັມ ຢູ່ຄຸ້ມເກົ່າ ກະເພິ່ນກະເປັນແມ່ຄ້ຳວັດຄ້ຳວາແຫຼະ ພໍ່ແມ່ພີ່ນ້ອງ. ບ່າວບາງກະຍັງບໍ່ທັນໄດ້ລົງໄປເນາະ ກະຊິເອົາຄລິບວິດີໂອນີ້ລົງກ່ອນ ກະຄືເຫັນມື້ເຊົ້ານີ້ຕື່ນມາຕອນ 3 ໂມງເນາະ ກະເພິ່ນໄຟໄໝ້ ເພິ່ນລະກະເອົາ ເພິ່ນລະກະມີທັນນະ ພໍ່ແມ່ພີ່ນ້ອງ ເອົາໄດ້ແຕ່ລົດຈັກລົດໄຖ ແລ້ວກະຄົນເນາະ ເພາະວ່າທາງແມ່ເຖົ້າເກັມກະຢູ່ເນາະ ແລ້ວກະມີເອື້ອຍແໝ່ມ ແລ້ວກະມີຫຼານເພິ່ນ ແລ້ວກະມີຜົວຂອງເອື້ອຍແໝ່ມຢູ່ຫັ້ນເນາະ. ແຕ່ເຮົາຊິໄປສອບຖາມນຳເພິ່ນອີກເທື່ອໜຶ່ງວ່າ ເພິ່ນມີໄດ້ມີແບບຄົນມີໄດ້ເປັນເພິ່ນເລີບໍ່ນະທຸກຄົນ ກະເປັນຫ່ວງຢ້ານຄົນແບບເປັນເພິ່ນເລີແຫຼະ ແຕ່ຂ້ອຍກະຍັງບໍ່ທັນໄດ້ມີໂອກາດໄດ້ລົງໄປເນາະ. ມື້ວານນີ້ກໍເປັນວັນທີ ມື້ນີ້ແຫຼະເປັນວັນທີ 21 ກໍຕອນ 3 ໂມງເຊົ້າເນາະ ເພິ່ນປະກາດຂ່າວວ່າໄຟໄໝ້ເຮືອນແມ່ເຖົ້າເກັມວ່າຊັ້ນ. ທາງລົດດັບເພີງເພິ່ນເລີຍກໍອອກມາຄວບຄຸມຢ້ານໄຟລຸກລາມເນາະ ທັງເມືອງພຸ້ນແຫຼະທຸກຄົນ. ແຕ່ມີຮູ້ວ່າລາຍຈ່າຍຊິເທົ່າໃດ ອັນນີ້ກໍບ່າວບາງຍັງມີຮູ້ເນາະ. ເພາະວ່າເຫັນການໄໝ້ຂອງເຮືອນແມ່ເຖົ້າເກັມນີ້ກໍໄໝ້ໝົດເລີຍເນາະ ໝົດຫຼັງເລີຍເນາະ ໝົດຈົນເຫຼືອແຕ່ດິນບລັອກ ພວກເສົາໄມ້ ເພາະວ່າເຮືອນເພິ່ນເປັນສອງຊັ້ນ ຊັ້ນລຸ່ມລະເປັນດິນເນາະ ຊັ້ນເທິງລະເປັນໄມ້ ເພາະວ່າເພິ່ນຫາກະຍົກຂຶ້ນໝ່ອງ 2-3 ປີຫຼັງນີ້ນະ ເພິ່ນຍົກເປັນສອງຊັ້ນ ແຕ່ກີ້ກໍເປັນຊັ້ນດຽວ ເຮືອນໄມ້ຫັ້ນແຫຼະ ແຕ່ວ່າເພິ່ນເຮັດໄດ້ຕໍ່ເຕີມອອກມາກະຫາກະແລ້ວນີ້ ແຕ່ໄຟກະ ອັກຄີໄພກະລຸກໄໝ້ກ່ອນນະທຸກຄົນ. ຂໍສະແດງຄວາມເສຍໃຈນຳຄອບຄົວຂອງແມ່ເຖົ້າເນາະ ທີ່ໄດ້ວ່າຖືກອັກຄີໄພ ໄຟລັດວົງຈອນ ຫຼືວ່າແນວໃດກະ ຖ້າຕິດຕາມເບິ່ງເນາະ ບ່າວບາງອາດຈະລົງໄປທຸກຄົນ ອາດຈະລົງໄປຊ່ອຍເຫຼືອເພິ່ນເລັກໆນ້ອຍໆ ຕາມກຳລັງຂອງເຮົາເນາະ. ແຕ່ວ່າຝາກວິດີໂອນີ້ກະແຊໃຫ້ແດ່ເນາະ ແຊເປັນອຸທາຫອນ ແຊແບບວ່າໃຫ້ມີສະຕິລະວັງໂຕນຳກັນ ແບບຟືນໄຟເພິ່ນເລື່ອງນີ້ແຫຼະເນາະ ເຮົາເສບເຮົາກໍຖອດເນາະທຸກຄົນ ຖ້າມັນເກີດຂຶ້ນມາກະຍາກເນາະ. ແລ້ວກະແບບໃຫ້ມີສະຕິນຳກັນເນາະ ໃນເລື່ອງຟືນໄຟ ຖ້າມັນເກີດຂຶ້ນແລ້ວກະເອົາຍາກ ດັບຍາກເນາະ ບ້ານເມືອງເຮົາກໍຄືຮູ້ຈັກຫັ້ນແຫຼະເນາະ ເພື່ອຊິມອດເສຍນັ້ນກັນກະເສຍຫາຍໄປຫຼາຍນະ. ກໍເລີຍວ່າຄລິບວິດີໂອນີ້ກະຢາກມາບອກເນາະ ບອກຂ່າວຮ້າຍແດ່ຈັກໜ້ອຍແຫຼະທຸກຄົນເດ້ເນາະ ຊ່ອຍກັນຜູ້ລະເລັກຜູ້ລະນ້ອຍ ບ່າວບາງກໍຈະນຳເງິນ 100,000 ເນາະ ໄປຊ່ອຍເຫຼືອເພິ່ນເນາະ ແລ້ວກະມີ ໜ້າຈະມີໝອນແດ່ ຊິຂໍໝອນນຳອີ່ແມ່ອັນໜຶ່ງ ແລ້ວກະໄປໃຫ້ເພິ່ນເນາະ ໄປຊ່ອຍເຫຼືອເພິ່ນນັ້ນແຫຼະ. ວ່າຂ້ອຍເຫັນຄລິບແລ້ວກະນ້ຳຕາຕົກນຳເນາະ ເຫັນແມ່ເຖົ້າເພິ່ນກະເສົ້າແຮງເນາະ ເພາະວ່າ ໂອ້ຍ ເຮັດເຮືອນມາທັງຫຼັງ ຕັ້ງແຕ່ເປັນສາວຈົນເຖົ້າ ໄມ່ມີຜູ້ໃດເຢີ ມັນເກີດເດ້ເລື່ອງແບບນີ້ຫັ້ນ ຊ່ອຍກັນຜູ້ລະເລັກຜູ້ລະນ້ອຍຫັ້ນແຫຼະທຸກຄົນເດ້. ຂ້ອຍກະໜ້າຈະມື້ອື່ນຂ້ອຍກະຊິໄດ້ລົງໄປແລ້ວແຫຼະເນາະ ເພາະວ່າວ່າງໆເວະນະ ຂ້ອຍກະແບບເຫັນເຈີເພິ່ນເນາະ ເພິ່ນກະເປັນແມ່ຄ້ຳຫັ້ນແຫຼະ ໂອ້ຍ ກະມີເຢີມັນເກີດ ທາງເອື້ອຍເພິ່ນກະໄດ້ ມັນເກີດຂຶ້ນແລ້ວກະຊ່ອຍກັນ ພໍ່ແມ່ພີ່ນ້ອງເອີຍ ມີຊ່ອຍເງິນຄຳວັດຖຸເພິ່ນເລີຍກະຊ່ອຍແຊເນາະ ໄຟໄໝ້ຢູ່ ສປປ ລາວ ຢູ່ບ້ານຕາແລວຄຸ້ມເກົ່າ ບ່ອນທີ່ຂ້ອຍເຄີຍອາໄສວ່າຊັ້ນເສ ກະຊ່ອຍກັນເດີພໍ່ແມ່ພີ່ນ້ອງ ຊ່ອຍກົດໄລກົດແຊຊ່ອຍກັນ ແລ້ວກະຊ່ອຍອີກຢ່າງໜຶ່ງກະຄືວ່າຊ່ອຍແບບເບິ່ງຢູ່ໃນຄອບຄົວຕົວເອງຫັ້ນແຫຼະເນາະ ແບບວ່າມີໃຫ້ມັນເກີດເລື່ອງແບບນີ້ຂຶ້ນ ໃຫ້ມີສະຕິນຳກັນເດີພີ່ນ້ອງເດີ. ຄລິບວິດີໂອນີ້ກະຝາກໄວ້ສ່ຳນີ້ ວິດີໂອໜ້າພໍ້ກັນໃໝ່ ຄລິບນີ້ສຳບາຍດີໝົດທຸກຄົນເນາະ ບາຍບາຍທຸກຄົນ. ອ້າວ ໄຟໄໝ້ເຮືອນແມ່ເຖົ້າແອ່ງເດີ ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ ໄໝ້ຕອນບ່າຍ 3 ໂມງເດີນີ້ ແຕ່ການໄໝ້ຍັງຄາດຄະເນບໍ່ໄດ້ ຄາດວ່າລັດວົງຈອນເນາະ. ດຽວນີ້ປະສານລົດດັບເພີງກຳລັງມາຮອດເດີ ລົດດັບເພີງ 1190 ດັບເພີງຕຳຫຼວດເມືອງຈຳພອນເຮົາ. ສະກັດກັ້ນອັກຄີໄພເດີ ລົດສະກັດກັ້ນອັກຄີໄພກຳລັງມາຮອດ. ດຽວນີ້ຍັງສີດນ້ຳບໍ່ທັນໄດ້. ລົດດັບເພີງກຳລັງມາຮອດເດີ ເພີງກຳລັງມາຮອດ ສະກັດກັ້ນ ບໍ່ຢາກໃຫ້ມັນໄປບ່ອນອື່ນນີ້ແຫຼະ. ເຮືອນນີ້ຊະມັນເອົາບໍ່ທັນແລ້ວ ມັນໝົດແລ້ວເນາະ. ຖັງໜຶ່ງ 3 ລ້ານ. ແລ້ວ ໄປໃສບາດນີ້? ເປີດ ບໍ່ຢູ່ ບໍ່ຢູ່ ມັນມີບາງ ມັນບໍ່ຢູ່. ໂອ້ຍ ຕາຍ ດັບເພີງຍັງມາງົມຂໍ້ຕໍ່ກັນຢູ່ນີ້. ຍັງມາງົມຂໍ້ຕໍ່ຂໍ້ແຕ່ກັນຢູ່ນີ້ ຍັງ ໂອ້ຍ ຕາຍແລ້ວ. ເຮັດໄດ້ເຮີ້ຍ ໄດ້ໃຊ້ຂໍ້ຕໍ່ເຮັດໄດ້ນີ້ ຍັງບໍ່ ຕໍ່ບໍ່ໄດ້ບໍ່ ຫຼືວ່າມັນເປັນຈັ່ງໃດນະ? ສາຍຂໍ້ຕໍ່ກໍບໍ່ມີຊ້ຳຫັ້ນ. ໂອ້ຍ ອັນນີ້ເຂົາວ່າເຮັດວຽກບ້ານບໍ່ກຽມພ້ອມ ບໍ່ກຽມພ້ອມວຽກບ້ານແຫຼະນີ້. ມັນຕໍ່ໄດ້ຢູ່ ຕໍ່ບໍ່ເປັນຫັ້ນ ເຮົາກໍເດົາໄດ້ນະ. ເອົາ ໄຟໄໝ້ເຮືອນແມ່ເຖົ້າແອ່ງ ບ້ານຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດເດີ ຕາແຫຼວຄຸ້ມເກົ່າເດີ. ເອົາ ດັບເພີງມັນກຳລັງມາຮອດ ກຳລັງຕໍ່ສາຍໄຟເດນີ້. ຫາກແຕ່ວ່າເຮືອນນະ ມັນກະສະກັດກັ້ນໄວ້ນັ້ນແຫຼະເນາະ. ໃສ ເປີດນ້ຳມາ. ໄປມັດໂຕນະ ໄປມັດ ມອດໂຕ ຖັງໂຕຊົນ ຢ່າມັນ ເບິ່ງເດີ ສາຍພັບ ສາຍພັບ ປີ້ນແດ່ ປີ້ນສາຍແດ່ ປີ້ນສາຍແດ່ ສີທອງ ປີ້ນສາຍແດ່ ມັນສາຍເຕັງ. ໄຟກຳລັງມາເດີພີ່ນ້ອງເດີ ກຳລັງອັນນີ້. ເອົາ ລົດສະກັດອັກຄີໄພກຳລັງສະກັດກັ້ນເດີ. ເອົາ ແຈ້ງຂ່າວສ່ຳນີ້ເດີ ໄຟໄໝ້ເຮືອນແມ່ເຖົ້າເກັມ ບ້ານຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດ.